ພະຄະວະໂຕ ອະລະຫະໂຕ ມື້ນີ້ຈະພາເດີນທາງໄປເບິ່ງວິຖີຊີວິດຂອງຊົນເຜົ່າໄຕລື ເຂດບ້ານນາຍາງ ເມືອງນ້ຳບາກ ແຂວງຫຼວງພະບາງເນາະ ແຕ່ວ່າມື້ນີ້ພວກເຮົາຈະເນັ້ນເລື່ອງການແຕ່ງຢູ່ຄົວກິນ ແລະ ວິຖີຊີວິດ ວັດທະນະທຳເລັກໆນ້ອຍໆຂອງໄຕລື. ມາລະ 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 ໂອເຄ. ຮອດບ້ານແລ້ວ ພໍດີໃຈແລ້ວ ບັດນີ້ຮອດບ້ານແລ້ວ ປີໃໝ່ຟ້າໃໝ່ປີນີ້ນະ. ນີ້ຫຼານສາວ ຫຼານສາວ ຫຼານສາວ ລູກສາວ. ນັ່ງຊຶ້ງເລີຍ ຢືນຊຶ້ງເລີຍ. ຖາມວ່າສັກເກີ ເອົ້າ ເພິ່ນກໍວ່າ 5 ໂມງ. ທີ່ຖ້າເຮັດຫຍັງ? ລູກສາວຫຼ້າເພິ່ນມາເຈີກັນ. ນັ່ງຖ້າຢູ່ຫວາ? ສາວຫຼ້າມາເຈີກັນ. ກ່ອນໄໝ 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 ມາເລີຍ ກ່ອນໄໝ ເມົາແລ້ວ ເມົາແລ້ວ ເມົາແລ້ວ. ເອົາເນາະ ຫຼັງຈາກຄອບຄົວໄດ້ພົບກັນແລ້ວເນາະ ພໍ່ຕູ້ໄດ້ພົບກັບລູກກັບຫຼານຮຽບຮ້ອຍແລ້ວ ພວກເຮົາກໍຈະມາລຸຍທາງເຮືອນຄົວ. ຊົນເຜົ່າໄຕລືນີ້ຈະເຮັດເຮືອນຄົວໃສ່ກ້ອງຕາລ່າງ ແລະ ກໍຈະໜຶ້ງເຂົ້າເປົ່າໄຟ ແຕ່ງຢູ່ຄົວກິນ ຫ້ອງນ້ຳຫ້ອງທ່າກໍຈະຢູ່ກ້ອງຕາລ່າງ ສ່ວນຫຼາຍເຂດນີ້ຈະບໍ່ໄດ້ໃຊ້ໄຟຟ້າໃນການແຕ່ງຢູ່ຄົວກິນ ຈະໃຊ້ຟືນດັງໄຟ. ອາຫານຫຼັກໆກໍຈະເປັນອາຫານເຂົ້າໜຽວ ແລະ ກໍເປັນຂອງຢູ່ຂອງກິນ ຊຶ່ງວ່າປະຊາຊົນໄດ້ເປັນຜູ້ແຕ່ງຢູ່ຄົວກິນເອງ ແລ້ວກໍເກັບຜັກເກັບມີຈາກຮົ້ວຈາກສວນຂອງຕົວເອງເນາະ. ຈະເປັນເປັດເປັນໄກ່ທີ່ວ່າໄດ້ລ້ຽງເອງ ເປັນປູເປັນປາ ກໍເອົາຈາກຢູ່ໄຮ່ຢູ່ນາຂອງຕົວເອງ. ກໍເປັນວິຖີຊີວິດທີ່ວ່າໄດ້ສືບຕໍ່ມາແຕ່ດັ້ງເດີມຈົນຮອດປັດຈຸບັນນີ້ ຖືວ່າເປັນເອກະລັກຂອງຊົນເຜົ່າໄຕລື ໂດຍສະເພາະເຂດນາຍາງ ເມືອງນ້ຳບາກ ແຂວງຫຼວງພະບາງ. ຖ້າຜູ້ໃດມັກຮຽນຮູ້ ຫຼືວ່າໂຮມສະເຕແບບສະໄຕແບບໄຕລື ກໍສາມາດໄປແວະໄປຊົມໄດ້ ຫຼືຈະອິນບັອກຫາຂ້າພະເຈົ້າ ກໍຈັດທົວຈັດລາຍການ ຫຼືວ່າຢູທູບເບີທ່ານໃດສົນໃຈທີ່ຕ້ອງການໄປຮຽນຮູ້ວິຖີຊີວິດ ແຕ່ງຢູ່ຄົວກິນ ຫຼືວ່າເຮັດຫູກເຮັດຝ້າຍ ທໍຜ້າຫຍັງຕ່າງໆ. ຖືວ່າບ້ານເຂດນີ້ຈະເປັນບ້ານໜຶ່ງທີ່ວ່າມີເອກະລັກ ແລະ ກໍເປັນບ້ານວັດທະນະທຳ ບໍ່ວ່າຈະເປັນຮີດຄອງປະເພນີກໍຍັງສືບທອດກັນມາເນາະ. ດຽວເຮົາໄປເບິ່ງບັນຍາກາດເຮືອນຄົວຂອງຊົນເຜົ່າໄຕລືນຳກັນວ່າ ມີອີ່ຫຍັງແດ່ເນາະ ເພິ່ນເຮັດຫຍັງກິນ. ມື້ນີ້ຮູ້ສຶກວ່າຈະມີລາບ ມີກ້ອຍ ມີລາບປາ ແລ້ວກະມີຂົ້ວຜັກ ມີແກງໜໍ່ໄມ້ຫຍັງປະມານນີ້ແຫຼະ. ດຽວໄປເບິ່ງບັນຍາກາດຮອບໆໃນເຮືອນຄົວໄປນຳກັນພໍ່ແມ່ພີ່ນ້ອງ. ງາມເລີຍ. ເອົາອີກ ເຂົາອີດູກະ ເຂົາອີດູ. ມາແຕ່ສົດຕິ ບໍ່ຕ້ອງເບິ່ງອອກປາກກໍໄດ້ ເບິ່ງອີກຈາເລີຍ. ຊື້ຂະໜົມ. ຂ້ອຍຊິວ່າກັນເດີ ນະໂມ ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ເຈົ້າກໍຕົວແມ່. ນະໂມ ຕັດສະ ພະຄະວະໂຕ ອະລະຫະໂຕ ສຳມາ ຂ້ອຍຊິວ່າກັນເດີ ນະໂມ ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ເຈົ້າກໍຕົວແມ່. ນະໂມ ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດ ເຈົ້າ ຫຼັງຈາກເສັດການຢ້ຽມຢາມແລ້ວ ພວກເຮົາກໍຈະໄດ້ເດີນທາງກັບນະ. ຂໍຂອບໃຈທຸກຄົນທີ່ວ່າມາເບິ່ງມາຊົມ. Thank you for watching. Please don't forget to subscribe and follow for next trip.